ໃນທີ່ສຸດເຈົ້າຂອງບ້ານກໍອອກມາເຄື່ອນໄຫວທັນທີທັນໃດ. ຫຼັງຈາກຜ່ານໄປ 5 ວັນ, ເຈົ້າໜ້າທີ່ຕຳຫຼວດກໍບໍ່ເຫັນວີ່ແວວວ່າຈະໄລ່ຈັບໂຈນເອົາມາລົງໂທດໃຫ້ໄດ້. ເລື່ອງລາວຂ່າວສານ ບາງຄົນກໍບອກວ່າເປັນຂໍ້ມູນຂ່າວປອມ, ເຈົ້າຂອງເຮືອນອອກມາຢືນຢັນເປັນເລື່ອງຈິງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ມາພົບມາພໍ້ກັນເຊົ້ານີ້. ທ່ານຜູ້ຊົມ FC ແຟນຄລັບ ເຮົາມາອັບເດດ ແລະ ພ້ອມຢືນຢັນວ່າ ໃນຊ່ວງ 3-4 ວັນທີ່ຜ່ານມານີ້ ຂໍ້ມູນຂ່າວສານ ມີຄົນເອົາມາໂພສລົງ ບໍ່ວ່າເປັນສາຍຄໍຄຳ, ວັດຖຸມີຄ່າ, ຮອຍຕູ້ເຊບຖືກງັດແງະ ລະແມ່ນເປັນຂ່າວຈິງ, ເປັນເລື່ອງຈິງ, ແຕ່ເຫດການບໍ່ໄດ້ເກີດຢູ່ທີ່ບ້ານຜາຂາວ, ເກີດຢູ່ທີ່ບ້ານໜອງໜ່ຽງ. ທ່ານຜູ້ຊົມ FC ແຟນຄລັບ ດຽວຈະໄປອ່ານສູ່ຟັງກັນແລ້ວກັນ. ເຈົ້າຂອງບ້ານເພິ່ນອອກມາຢືນຢັນເອງແລ້ວເດີ ວ່າຊັ້ນເດ. ຂ້າພະເຈົ້າຊີ້ແຈງເຫດການໂຈນຂຶ້ນບ້ານໃນວັນທີ 10 ເດືອນ 10 2025 ເວລາ 7 ໂມງແລງ ຫາ 12 ໂມງກາງຄືນ. ສະຖານທີ່ເກີດເຫດຕົວຈິງແມ່ນບ້ານໜອງໜ່ຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ບໍ່ແມ່ນບ້ານຜາຂາວ. ນັບແຕ່ມື້ເກີດເຫດຮອດປັດຈຸບັນ ຍັງບໍ່ສາມາດຈັບຄົນຮ້າຍໄດ້. ກ່ຽວກັບຫຼາຍຄົນວ່າເປັນຂ່າວປອມນັ້ນບໍ່ແມ່ນ. ເລື່ອງມີຢູ່ວ່າ ເຈົ້າຂອງບ້ານແມ່ນບໍ່ໄດ້ຢູ່ເຮືອນ, ມີແຕ່ຍາມສອງຄົນ ແລະ ແມ່ບ້ານໜຶ່ງຄົນ. ໃນຂະນະເກີດເຫດ ມີໂຈນໃຊ້ຂັ້ນໄດປີນເຂົ້າມາຫຼັງບ້ານ ໂດຍອາໄສມຸມມືດຂອງບ້ານ ແລະ ໄດ້ໃຊ້ຂັ້ນໄດປະມານ 6 ແມັດ ປີນຂຶ້ນມາເທິງຊັ້ນສອງຂອງຕົວບ້ານ. ໂຈນທັງໝົດທີ່ຂຶ້ນໄປແມ່ນເຈັດຄົນ, ແຕ່ຢູ່ລຸ່ມມັນມືດ ບໍ່ຮູ້ວ່າມີຈັກຄົນ. ໃຊ້ເວລາໃນການງັດແມ່ນ 7 ໂມງແລງ ຫາ 12 ໂມງກາງຄືນ. ມູນຄ່າການເສຍຫາຍໂຕຈິງແມ່ນມີຄຳແທ່ງ ແລະ ຮູບປະພັນ ເຊິ່ງເປັນຂອງແມ່ ແລະ ເຈົ້າຂອງບ້ານຈຳນວນ 205 ບາດ. ມີໂມງ ໜຶ່ງ ສອງ ສາມ ມີໂມງແມ່ນສາມໜ່ວຍ ເຊິ່ງເປັນໂມງຍີ່ຫໍ້ດັງ ລາຄາແພງອີກສາມໜ່ວຍ ແລະ ກະເງິນສົດອີກ 78,000 ໂດລາ, ມີກະເປົາແບຣນດັງອີກສອງໜ່ວຍ ລວມມູນຄ່າແລ້ວ 8 ລ້ານ. ແລ້ວກໍມີເງິນດົງເນາະ ສະກຸນເງິນດົງຂອງຫວຽດນາມອີກ 14 ລ້ານ 3 ແສນ ແລ້ວກໍມີອີກເງິນຢວນອີກ 3,000 ຢວນ, ມີພະອົງຕື້ຊຽງຂວາງເນື້ອທອງຄຳໜຶ່ງອົງ, ສາຍແອວທອງນາກ 18 ບາດໜຶ່ງເສັ້ນ ແລະ ບິນຊື້ຄຳຕ່າງໆ. ສະນັ້ນ ຂ້າພະເຈົ້າຂໍຊີ້ແຈງກ່ຽວກັບຫຼາຍຄົນວ່າແມ່ນຂ່າວປອມ ເພື່ອຢາກເຕືອນໃຫ້ທຸກຄົນ ຫຼາຍຄົນມີສະຕິ ບໍ່ຄວນເກັບຊັບສິນທີ່ມີຄ່າໄວ້ບ້ານຫຼາຍເກີນໄປ. ສຳລັບຄົນທີ່ຮູ້ເບາະແສ ມີເງິນລາງວັນໃຫ້ 100 ລ້ານກີບ ແລະ ທາງເຈົ້າໜ້າທີ່ເພິ່ນກໍໄດ້ສຸມໃສ່ເຕັມທີ່ກ່ຽວກັບການຈັບຄົນຮ້າຍ, ຮູບພາບຕ່າງໆບໍ່ສາມາດມາເປີດເຜີຍໄດ້ ເພາະຍັງຢູ່ໃນຂັ້ນຕອນການສືບສວນຂອງເຈົ້າໜ້າທີ່. ຂໍຂອບໃຈ. ໂອ້ໂຫຍ ສະເທືອນວົງການຕຳຫຼວດລາວອີກແລ້ວ. ເກີດຂຶ້ນຢູ່ນະຄອນຫຼວງວຽງຈັນແທ້ໆ ຍັງຈັບບໍ່ໄດ້. ເວລາຜ່ານມາ 5 ມື້ແລ້ວ, ບໍ່ແມ່ນແຕ່ສະເພາະເຫດການນີ້, ຫຼາຍເຫດການ, ທັງໆທີ່ມີກ້ອງວົງຈອນປິດ, ແຕ່ກະຈັບບໍ່ໄດ້. ມາເບິ່ງວ່າເປັນການວັດຄວາມເກັ່ງກ້າສາມາດຂອງເຈົ້າໜ້າທີ່ເມືອງນານ ແຂວງຫຼວງພະບາງ ກັບເຈົ້າໜ້າທີ່ພາຍໃນນະຄອນຫຼວງວຽງຈັນ ຫຼືວ່າຈະຕ້ອງໄດ້ໄປຮຽນມວຍນຳເຈົ້າໜ້າທີ່ຈາກເມືອງນານ ແຂວງຫຼວງພະບາງ ຫຼືບໍ່? ທ່ານຜູ້ຊົມ FC ແຟນຄລັບ, ເຫດການການປຸ້ນຈີ້ ການລັກຊັບ ມັນບໍ່ໄດ້ເກີດຂຶ້ນມາພຽງແຕ່ເຂດດຽວນີ້, ມັນເກີດຂຶ້ນມາແຫຼະ, ແມ້ກະທັ່ງມາປຸ້ນຈົນວ່າເຮັດໃຫ້ເຈົ້າຂອງບ້ານ ຈາກໂລກນີ້ໄປ ກໍຍັງວ່າຈັບຄົນຮ້າຍບໍ່ໄດ້ ແລ້ວກໍມິດງຽບໄປ ມິດງຽບໄປ. ອັນນີ້ມັນໝາຍເຖິງຫຍັງ? ໝາຍເຖິງຄວາມອາດສາມາດຫຼືບໍ່? ທັງໆທີ່ທຸກມື້ນີ້ນະ 80% ຂອງເຮືອນຢູ່ໃນນະຄອນຫຼວງວຽງຈັນມີກ້ອງວົງຈອນປິດໝົດ. ອອກຈາກເຮືອນຜູ້ນີ້ໄປເຮືອນຜູ້ນັ້ນ ມັນກໍມີກ້ອງວົງຈອນປິດໝົດ, ແຕ່ບໍ່ສາມາດຈັບໄດ້. ແມ້ກະທັ່ງເປີດເຜີຍໜ້າຕາຢູ່ໃນກ້ອງວົງຈອນປິດກໍບໍ່ສາມາດຈັບໄດ້. ກົງກັນຂ້າມກັບຕຳຫຼວດຕ່າງປະເທດ ໃສ່ເສື້ອ 10 ຊັ້ນ ໃສ່ໝວກກັນນັອກ 20 ໜ່ວຍປິດໄວ້ນະ ເຂົາຍັງຈັບໄດ້, ເຂົາຍັງຕາມຫາຄົນໄດ້, ເຂົາຍັງສະແກນໃບໜ້າອອກມາໄດ້. ອັນນີ້ຄືຄວາມແຕກຕ່າງລະຫວ່າງບ້ານເຮົາກັບບ້ານເຂົາ. ເຮົາກໍເຂົ້າໃຈ, ຄືບ້ານເຂົານີ້ເປັນປະເທດທີ່ພັດທະນາແລ້ວ ບໍ່ຕ່ຳກວ່າ 20 ປີ. ບ້ານເຮົານີ້ຫາກະຊິຫຼຸດພົ້ນອອກຈາກປະເທດດ້ອຍພັດທະນາ ມາເປັນປະເທດພັດທະນາໄດ້ປະມານຈັກເດືອນ? 3-4 ເດືອນນີ້ບໍ່ ທ່ານຜູ້ຊົມ ຫຼືວ່າຍັງ? ເນາະ ຄືວ່າເຫັນປະກາດໄປ 3-4 ເດືອນນີ້ນະ. ເພາະສະນັ້ນ ຄວາມອາດສາມາດຂອງໜ່ວຍງານຕ່າງໆ ມັນກໍເລີຍແຕກຕ່າງກັນ ທ່ານຜູ້ຊົມ FC ແຟນຄລັບເນາະ. ດຽວໄປຟັງຄຳຄິດຄຳເຫັນຂອງປະຊາຊົນເບິ່ງກ່ອນນະ ທ່ານຜູ້ຊົມວ່າຈັ່ງໃດ. ໂອ້ ເພຈນີ້ບໍ່ອັນນັ້ນປານໃດເນາະ ເພາະວ່າລາວຫາກະໂພສປະມານ 45 ນາທີນີ້. ຄວາມຈິງເລື່ອງນີ້ເກີດມາແລ້ວ 5 ວັນ ທ່ານຜູ້ຊົມ, ເກີດມາແລ້ວ 5 ວັນເນາະ. ແລະ ຂ່າວນີ້ຂ້ອຍເອົາມາຈາກໃສ? ເອົາມາຈາກເພຈທີ່ມີຊື່ວ່າກະແສຂ່າວຮ້ອນເນາະ, ກະແສຂ່າວຮ້ອນ. ທ່ານຜູ້ຊົມ ຖ້າໂພສໂຕນີ້ໄປ ທຸກຄົນກໍໜ້າຈະເຫັນແລ້ວແຫຼະ, 3-4 ວັນມັນມີຂ່າວໂຕນີ້. ອັນນີ້ເຈົ້າຂອງບ້ານອອກມາຢືນຢັນເອງໄດ໋. ບາງຄົນກໍວ່າຂ່າວປອມ, ບາງຄົນກໍບໍ່ວ່າຂ່າວປອມ, ແຕ່ໄປລະບຸໃສ່ວ່າເປັນບ້ານພະຂາວ, ບ້ານພະຂາວ. ມັນບໍ່ແມ່ນບ້ານພະຂາວ, ບ້ານໜອງນຽງ ເມືອງໄຊເສດຖາເນາະ ທ່ານຜູ້ຊົມ. ແມ່ນນະ ໜອງນຽງນະ. ດຽວເບິ່ງກັນເດີ. ແມ່ນແລ້ວ ບ້ານໜອງນຽງ ເມືອງໄຊເສດຖາ ເກີດຂຶ້ນຢູ່ໃຈກາງນະຄອນຫຼວງກໍວ່າໄດ້. ເຂດນີ້ເອີ້ນວ່າເຂດໃຈກາງນະຄອນຫຼວງ. ແຕ່ວ່າຜ່ານມາ 5 ມື້ແລ້ວ ເຈົ້າຂອງຊັບ ເຈົ້າຂອງບ້ານກໍຄົງຈະອັດອັ້ນຕັນໃຈ, ກໍຄົງຈະບໍ່ມີຫວັງແລ້ວຕິບໍ ຈຶ່ງອອກມາໂພສໃຫ້ສື່ສັງຄົມໂຊຊຽວ ບອກວ່າເລື່ອງນີ້ເປັນເລື່ອງຈິງເດີ, ໃຫ້ຊ່ວຍກັນລະມັດລະວັງ. ທີ່ສຳຄັນຄືຊ່ວຍກັນຈັບໂຈນຊ່ວຍລາວແດ່ຫັ້ນແຫຼະ, ຊ່ວຍຈັບໂຈນຊ່ວຍຕຳຫຼວດແດ່ຫັ້ນແຫຼະ. ເພາະ 5 ມື້ແລ້ວ ຕຳຫຼວດກໍບໍ່ມີແວວ ບໍ່ມີວີ່ແວວ ບໍ່ມີຄວາມຄືບໜ້າເລີຍ. ລາວກໍເລີຍອອກມາປະກາດ ປະກາດບອກວ່າເປັນເລື່ອງຈິງ ໃຫ້ທຸກຄົນ ໃຜມີເບາະແສບອກເພິ່ນແດ່ ຈະໃຫ້ 100 ລ້ານກີບ. ເອົາ ຄລິບນີ້ກໍເອົາມາຝາກເອົາມາຕ້ອນ ຄວາມຄືບໜ້າລ່າສຸດທີ່ເກີດເຫດໂຈນລັກຊັບ ຫຼືວ່າໂຈນປຸ້ນເງິນປຸ້ນຄຳຢູ່ເຮືອນປະຊາຊົນ. ແຕ່ບ່ອນທີ່ຜິດສັງເກດ ມີ ລປພ ຕັ້ງສອງຄົນ, ມີແມ່ບ້ານຕັ້ງໜຶ່ງຄົນ. ແມ່ບ້ານກັບ ລປພ ໄປໃສ? ໄປໃສ? ງຶດບໍ່? ໂຈນເຂົ້າບ້ານຈົນເຈັດແປດຄົນພຸ້ນນະ, ງັດປະຕູຊັ້ນສອງເຂົ້ານະ, ມັນຕ້ອງໄດ້ຍິນສຽງແຫຼະ. ໄປໃສ? ຄຳຖາມຄືໄປໃສ? ຄັນແມ່ນຂ້ອຍເປັນເຈົ້າໜ້າທີ່ຕຳຫຼວດ, ຂ້ອຍຈະມຸ່ງເປົ້າໄປຫາຍາມກັບແມ່ບ້ານກ່ອນ. ຍາມກໍຕ້ອງຢູ່ບ້ານ 24 ຊົ່ວໂມງແມ່ນບໍ່ລະ? ເປັນໄປບໍ່ໄດ້ທີ່ເຈົ້າຈະບໍ່ຮູ້ບໍ່ເຫັນ. ເຖິງວ່າໂຈນຂຶ້ນບ້ານຈະບໍ່ເປີດໄຟ, ມັນກໍຕ້ອງໃຊ້ໄຟສາຍຮຸ່ງອອກມາທາງໜ້າຕ່າງປ່ອງຢ້ຽມ. ອັນນີ້ຄືຂໍ້ສົງໄສນະ. ເອົ້າ ສະຫຼຸບລວມແລ້ວເຮົາຕ້ອງຕິດຕາມຕອນຕໍ່ໄປ, ຈັກມື້ຈະຈັບໄດ້ ຫຼືວ່າຈະມິດງຽບໄປ ຄືຫຼາຍໆເຄສທີ່ຜ່ານມາ. ຄລິບນີ້ກໍຝາກໄວ້ສ່ຳນີ້ແຫຼະ. ສະບາຍດີ.